ສະບາຍດີ ມື້ນີ້ກະຊິມາສອນເອົາວິດີໂອຈາກໄອໂຟນເຂົ້າໃສ່ຄອມພິວເຕີ. ແລ້ວມັນໄດ້ ຂັ້ນຕອນທຳອິດກະເອົາສາຍສາກໄອໂຟນແຫຼະມາເຊື່ອມກັບຄອມ ມັນກະຊິມີໄອໂຟນນີ້ຂຶ້ນມານີ້ ໄອໂຟນນີ້ ຫັ້ນແຫຼະ ແມ່ນລະ ກະຄລິກເຂົ້າໄປ ຄລິກເຂົ້າໄປ ແລ້ວກະຄລິກເຂົ້າໄປອີກ ມັນກະຊິມີໂຟນເດີ ແຕ່ໂຟນເດີມັນກະຊິມີຮູບກັບວິດີໂອປົນກັນຢູ່ຫຼາຍ ກະມີຈັ່ງຊີ້ແຫຼະ ປະມານນີ້ ກະເລືອກເອົາວ່າຊິເອົາຕົວໃດເຂົ້າລົງໃນຄອມ. ສຳລັບຂ້ອຍ ຂ້ອຍຊິເອົາວິດີໂອນີ້ເຂົ້າລົງຄອມ. ຂໍຍົກຕົວຢ່າງເອົາວິດີໂອນີ້ເດີ ວິດີໂອກະສາມາດເຂົ້າໄປກັອບປີ້ເດ້ ຕົວຂ້ອຍເຮັດນະ ກັອບປີ້ ແລ້ວກະເລືອກໂຟນເດີທີ່ຕ້ອງການເອົາລົງ ແລ້ວກະຄລິກຂວາ ແລ້ວກະເພສ ມັນກະຊິໂຫຼດເດ້ ຖ້າມັນເຕັມກະເບິ່ງ ແລ້ວກະສາມາດໃຊ້ວິທີແບບຄອນໂທລຊີເອົາກະໄດ້ ຄອນໂທລຊີ ມັນກະກັອບປີ້ ແລ້ວກະມາວາງ ກະຄອນໂທລວີ. ລອງເບິ່ງວິດີໂອ. ຂອບໃຈຫຼາຍໆທີ່ເບິ່ງຄລິບວິດີໂອນີ້.